ຄ່ຳຍາມແລງ ຄືຊິມີແຮງແທ້ນໍ ຖ້າວຽກເຮົາແລ້ວ ມື້ນີ້ເອົາສ່ຳນີ້ສາ ນ້ອງເມື່ອຍແລ້ວນາ ວັນໜ້າຈຶ່ງມາສຽບໃໝ່ ຂາຍມັນໄດ້ແລ້ວ ຊິປັນໃຫ້ດອກເດີຍອດຊາຍ ເຈົ້າເຮັດຄັກຫຼາຍ ບາຍເດີ. ເອົາ ຊວນອ້າຍມາສຽບເດີ ເປັນເພງນ້ອງສາວຫຼ້າຊຸບເປີເດ ຂໍຝາກພີ່ນ້ອງ ທັງພີ່ນ້ອງທາງດອນຕາດເມືອງ ສູ່ຜູ້ສູ່ຄົນເດີພີ່ນ້ອງເດີ. ມືຄີບອດກັບເຈົ້າພາບພີ່ນ້ອງ ມື້ນີ້ກັນເອງ. ເອົາສ່ຳນີ້ສາກ່ອນເດີ ໂຈະໄວ້ສາກ່ອນ. ຮ້ອງແບບຄາຣາໂອເກະຈ້າ ພີ່ນ້ອງ ມື້ນີ້. ແກ້ງກອກໃສ່ ແກ້ງກອກ ແກ້ງກອກຢູ່ໃສ ເຈົ້າ ງານທີ່ເລື່ອງແກ້ງກອກຕະຫຼອດ ແກ້ງກອກ ມັນເລິກໄປພຸ້ນບໍ່? ໄລ່ເລີຍ ຫຼັກ 3 ຫຼັກ 35 ແລ້ວກໍຊິມີນະ ທາງໄປແກ້ງກອກ ຫຼັກ 35 ວັນນີ້ມາຫຼິ້ນ ທີ່ເຮົາເປັນທະຫານວ່າລະໂຄ້ງດອກນີ້ ບັດນີ້ເຂົາເມືອເອົາບຸນ ບັດນີ້ທີມງານເຮົາ ຕາວັນກຳລັງ ສາວແຫຼ ໂອ້ ສາວແຫຼບ້ານນາ ຕາວັນ ໄດ້ພົບນ້ອງຄືນນັ້ນ ສຸກສຳລານ ພົບໃນງານຜ້າປ່າ ແມ່ນວ່າເຂົາບໍ່ໃຫ້ ໂອ້ ສາວແຫຼບ້ານນາ ເຈົ້າສວຍເດັ່ນ ດັ່ງພະຈັນ ເຂົາເຈົ້າມາຟ້ອນແລ້ວມັນຈັ່ງຊິມ່ວນ ເຂົາເຈົ້າເຂົ້າມາຟ້ອນແລ້ວມັນຈັ່ງຊິມ່ວນ ເພາະວ່າເພິ່ນຍັງຮັບປະທານອາຫານຢູ່ ຍັງບໍ່ທັນໄດ້ແລ້ວເນາະ. ຈິນຕະນາການວ່າ ໂອ້ຍ ໄດ້ສອງງານ ແຕ່ສາວລາວໃຕ້ນັ້ນ ຄືກັນກັບໄພເຊໂນ ສາວກົວເຊ ອັນດຽວກັນເລີຍ ດົນຕີຄ້າຍໆກັນ. ແຕ່ວ່າເຮົາອາດງົງ ເຮົາກໍຈັບຄີບອດໄດ້ຢູ່ ມັນຊິມີສຽງເຄື່ອງເພງ ເຄື່ອງສຽງ ມັນເປັນຊາບເປັນແຟນ ແລ້ວສຽງກໍບວກຂຶ້ນນະ ທາງລາວພຸ້ນ. ແຕ່ນີ້ໃຕ້ໂຕນີ້ ເອໄມເນີນີ້ ສາວແຫຼນີ້ ຜູ້ຊາຍ. ຂໍຂອບໃຈຫຼາຍໆ ທີ່ສຳລັບມາໄລ່ນ້ຳໃຈໜ້າເວທີກັນ ໃຫ້ຢູ່ດີມີແຮງກັນເດີ. ມາຕິບແດ່ເດີມື້ນີ້ ເພາະວ່າບໍ່ໄດ້ເວົ້າຫຼາຍ ມາຊ່ວຍງານເພິ່ນ. ແລ້ວກໍສຳລັບໝໍລຳເພິ່ນຝາກຕ້ອນໃຫ້ ບໍ່ຖືກອົກຖືກໃຈ ຈັ່ງໃດຈັ່ງໃດ ເພງໃດລຳໃດທີ່ຍັງບໍ່ມ່ວນບໍ່ຊື່ນ ຂໍກັນເຂົ້າມາໄດ້ເດີ. ເພິ່ນບອກຕົວຮອດເວລາເລີຍ. ເອີ້ນວ່າຈັ່ງໃດລະ ເອີ້ນອ້າຍ ເອີ້ນອ້າຍມາມ່ວນນີ້ບໍ່? ເຈົ້າ ແລ້ວຈັ່ງໃດຈັດໃຫ້ກໍແລ້ວກັນເນາະ. ຄົນນີ້ລະ ເປັນສີ່ໜູເນາະ. ເບິ່ງເວລານີ້. ເອົາລຳໃຫຍ່ເດີ ສົມມຸດວ່າຊິມີບັນຫາ. ຽວ ດອກກະຈຽວກະຈອນແຫຼ ແຕ່ຖືແພງມາໃໝ່ເນາະ. ໃຜແດ່ເນາະ ຊິໄດ້ຂຶ້ນຂັບທ້າຍ? ໂອ້ຍ ເສຍງານເບິດແຕ່ລະຄົນ ຫຼາຍແສນເອົາໃສ່ຫຼັງຂອງ ວ່າຜູ້ກອງນີ້ນີ້ ລາວມັກຜູ້ຍິງແດ່ນະ ອົດເອົາ ບໍ່ໄດ້ສົດເນາະ. ຈ້າ. ເພື່ອຄວາມທຸກແລ້ວ ຖ້າມີວັນບໍ່ລໍຄຳ ໂອ້ ກຳດາ ແລ້ວພີ່ນ້ອງ ບັດນີ້ຮອດທ່າ ໂອ້ຍ ຕະຫຼອດປອດໄພ ນ້ຳພອງພີ່ນ້ອງ ໄປກະພອງ ມາກະພອງ ໂອ້ຍ ສອງສ່ຽວຈົນໃຈຂວາມໃຈຫາຍ. ໂອ້ຍ ໄປສອງຄົນຄ່ະມື້ນີ້ ສອງສ່ຽວເດີນດົງ ສອງສ່ຽວພີ່ນ້ອງເອີຍ ລຸຍນ້ຳລຸຍປ່າ ປູ້ ຄັກຂະໜາດ ນ້ຳຄູບັກໃຫຍ່ບັກໃຫຍ່ ໃຄແຕ່ບໍ່ໄດ້ເອົາຄີບອດໄປເນາະ ຄັນເອົາຄີບອດກະສຽວນຳຄີບອດຫັ້ນນະພີ່ນ້ອງເຮົາ ມູນລະຄ່າຄີບອດມັນກະຫຼາຍ ສຽວນຳ ໄປສອງເຖົ້າມື້ນີ້ ມາຮອດມາເຖິງຝັ່ງລາວເຮົາເປັນທີ່ຮຽບຮ້ອຍ ແລ້ວກະສາວເມກະຊິໄປງານທາງເຊໂນຕໍ່ພີ່ນ້ອງ ກະເລີຍຂໍມາໄວແດ່ ເວົ້າວ່າຊິເລີກ 3 ໂມງໃດ ວ່າໃສ່ 4 ໂມງເລີຍ ວ່າຊິເລີກ 3 ໂມງແລ້ວລະຂໍ 3 ໂມງເຄິ່ງ ຜູ້ຂຶ້ນນະກະຈົນວ່າຈະຊິຮອດ 4 ໂມງ ຕອນນີ້ເຮົາຂ້າມມາຮອດແລ້ວກະເປັນເວລາ 16 ນາລິກາ ຖືກບໍ່ນີ້ໂມງນະ 16 ນາລິກາ 7 ນາທີ ມາຮອດບ້ານດ່ານເປັນທີ່ຮຽບຮ້ອຍພີ່ນ້ອງ ຖືວ່າໄວເຕີບ ໃຄແຕ່ມັນໃກ້ເຮືອນເຮົາ ຄັນໄກນີ້ ໂອ້ຍ ບໍ່ຢາກທັນແຫຼະ ເນາະ ເນາະ ເປັນຫຍັງ ຄັນເຮົາໄປງານຢູ່ພຸ້ນບໍ່ທັນ ໄປຊ້າກະ ເຂົາເຈົ້າກະຮ້ອງຖ້າຜູ້ຊາຍ. ມື້ນີ້ເຮົາພາກັນຮ້ອງໃສ່ຄາຣາໂອເກະພີ່ນ້ອງ ມ່ວນເຊີຍ ມ່ວນເຊີຍພີ່ນ້ອງເອີຍ ໄປຮ້ອງໃສ່ຄາຣາໂອເກະ ລໍດົນຕີມາ ເພາະວ່າເຂົາເຈົ້າຄິດວ່າເຮົາຊິເອົາຄີບອດໄປຫັ້ນເດ ພໍດີຜູ້ປະສານງານມາເວົ້າວ່າ ແມ່ນ ຂອງເພິ່ນເວົ້າວ່າບໍ່ເອົາ ບໍ່ເອົາ ບໍ່ເອົາມືຄີບອດກະໄດ້ ວ່າມາໂລດ ພຸ້ນນະ ເອົາແຕ່ນັກຮ້ອງ ວ່າ ນັກຮ້ອງກະຍັງຢາກໄດ້ຜູ້ດຽວອີກໄດ໋ ລາງເທື່ອບໍ່ໄດ້ແມ່ນຊິເອົາຜູ້ຊາຍ ເຮົາກະບໍ່ຍອມເດ້ ເຮົາກະ ເຮົາຫຼາບເດ້ ເຮົາໄປນະເມື່ອຍ ເຮົາຕ້ອງເອົາໄປຊ່ອຍນ້ອງໄດ້ໜ້ອຍກະຊ່າງມັນຫັ້ນນະ ຂະໜາດສອງຄົນຍັງເມື່ອຍ ແມ່ນ ຮັບ 3-4 ພັນຍັງໄປຜູ້ດຽວ ໂອ້ ມັນຄຸ້ມຢູ່ບໍ່ວ່າແນວນີ້ ໄປສະ ສອງງານເນາະ ສອງງານສາມງານວ່າຫັ້ນເດ້ ກັບພໍ່ໃຫຍ່ມີແດ່ນະ ພໍ່ໃຫຍ່ມີກະຮ້ອງຜູ້ດຽວມື້ນັ້ນນະ ໄປໄທກະຮ້ອງຜູ້ດຽວ ມານອນຢູ່ໃນເປເນາະ ບາດນີ້ ປາດ ສ່ຳວ່າໄປ 10 ງານບໍ່ໄດ້ພັກແລ້ວນະ ຄວາມເມື່ອຍນະ ສ່ຳກັບໄປ 10 ງານພີ່ນ້ອງເອີຍ ສອງສາມງານນະ ບໍ່ໄດ້ມີອັນວ່າຊິວ່າພັກອີກ ບໍ່ ຈົນໃຫ້ອ້າຍບາງຮ້ອງປ່ຽນ ສົມມຸດວ່າເຮົາລົງໄປອັນນັ້ນ ປ່ຽນຊຸດນີ້ ມັນບໍ່ມີຄົນຮ້ອງປ່ຽນໄດ໋ ຮ້ອງບໍ່ໄດ້ພັກ ບໍ່ມີຮອບລຳວົງຄືບ້ານເຮົາ ມີແຕ່ຮ້ອງກັບຮ້ອງ ໃຫ້ອ້າຍບາງຮ້ອງແທນ ບໍ່ເປັນກະຈົນເປັນ ບໍ່ໄດ້ຮ້ອງຈັກເທື່ອ ຕາກ້ອງກະໄດ້ ກະໄຊເພິ່ນກະໄດ້ ຕາກ້ອງກະຈະໄດ້ເປັນໝໍລຳເນາະ ຈະໄດ້ເປັນໝໍລຳ ບໍ່ໄຫວເດ້ສະ ມັນເມື່ອຍ ໃຄແຕ່ວ່າມື ຕາກ້ອງກະເປັນກະປ໋ອມໄດ້ ແມ່ນ ປ່ຽນສີໄດ້ທຸກສະຖານະການ ໃຄແຕ່ເປັນນັກຮ້ອງໄດ້ ແຕ່ໃຫ້ຫຼິ້ນຄີບອດຫາບໍ່ໄດ້ເດ້ ຍອມ ຂະໜາດຕໍ່ໄປອາດຊິຫຼິ້ນໄດ້ ບໍ່ໄດ້ຮຽນຫັ້ນນະ ໂຕນີ້ນະ ພວກຊິນດົນແຕ້ຮູ້ ຮູ້ຈັກເບິດເພິ່ນນະ ຫາກຫຼິ້ນບໍ່ເປັນ ລາຍດົນຕອກດົນຕີອີ່ຫຍັງນະຮູ້ເບິດ ຫາກຫຼິ້ນບໍ່ເປັນ ແຕ່ງເພງບໍ່ເປັນ ມື້ນີ້ເພິ່ນບໍ່ໄດ້ໄປນຳພີ່ນ້ອງເອີຍ ໄປກັບຕາວັນສອງຄົນ ເພາະວ່າທາງວັນມີທຸລະແດ່ ອັນຊິໄປອັນນັ້ນ ອັນນັ້ນ ບັດຫຍັງ ສຳມະໂນຄົວເຂົາເຈົ້າຢູ່ໃນໃສ ລູກເອົາໄປໃຫ້ອາຈານ ອາຈານຍັງບໍ່ເອົາມາສົ່ງ ເພາະວ່າເຮົາໄປພຸ້ນເຮົາຕ້ອງໃສ່ສຳມະໂນຄົວ ເພາະວ່າບໍ່ມີບັດປະຊາຊົນ ບັດເປັນຄົນເຖື່ອນ ຍັງບໍ່ມີບັດປະຊາຊົນ ໂຕມີບໍ່ບັດປະຊາຊົນ? ອັນດຽວກັນໂລດ ຊິວ່າດຽວກັນ ແຕ່ກີ້ເຮົາມີຢູ່ ມັນເບິດອາຍຸແລ້ວເຮົາບໍ່ໄດ້ເຮັດໃໝ່ ກໍເລີຍບໍ່ໄດ້ເຮັດເລີຍ ໄປ ໄປພີ່ນ້ອງ ໂອເຄ ດຽວສາວສຸມີກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີ ມາຮອດມາເຖິງໃກ້ຊິຮອດເຮືອນແລ້ວ ຝາກກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈຈ້າ ເຈີກັນຄລິບໜ້າ.